ເວລາເຮົາກົດຂາຍຄຳໃນລະບົບແມ່ນບໍ່? ເຈົ້າ. ແຈ້ງເຕືອນວ່າຂາຍສຳເລັດແລ້ວ, ແຕ່ເປັນຫຍັງບາງຄັ້ງຫັ້ນນະ ເງິນທີ່ເຮົາຊິ approve ເຂົ້າມາໃນບັນຊີເຮົາຫັ້ນນະ ຕ້ອງໄດ້ລໍຖ້າດົນໜຶ່ງ. ເງິນລູກຄ້ານີ້ນະ ລູກຄ້າກົດຂາຍຫຼັງ 3 ໂມງເຄິ່ງ, ຫຼັງ 3 ໂມງເຄິ່ງແມ່ນຫຍັງ? ທະນາຄານປິດ. ເຮົາອາດຈະບໍ່ສາມາດໂອນເງິນໃຫ້ລູກຄ້າໄດ້ທັນທີ ເພາະພວກເຮົາກໍມີການໂອນປ່ຽນລະບົບການເງິນ ຫຼືເຮົາໂອນເງິນຂ້າມທະນາຄານ. ຄືນຸ່ນຈະຊື້ຄຳຕອນຊ່ວງທີ່ 48 ລ້ານແມ່ນບໍ່ອ້າຍເລັກ? ເຈົ້າ. ແລ້ວປັດຈຸບັນນີ້ລາຄາຄຳກະໂດດໄປຈົນຮອດ 52 ລ້ານແລ້ວ, ຈະຂາຍດີບໍ່ ຫຼືວ່າເກັບໄວ້ກ່ອນ? ໄລຍະສັ້ນກໍຄືເຮົາວາງແຜນເລີຍວ່າເຮົາຊື້ເຂົ້າ 48 ລ້ານ, ໂດຍ ເຮົາຊິຂາຍຢູ່ 52 ລ້ານ, ຂຶ້ນກະຊ່າງ ເຮົາບໍ່ຕ້ອງເສຍດາຍ, ຂຶ້ນກາຍກວ່ານີ້ກະຊ່າງ ເຮົາບໍ່ຕ້ອງເສຍດາຍ, ເພາະສິ່ງທີ່ສຳຄັນທີ່ສຸດຄືເຮົາ achieve ເປົ້າໝາຍຂອງເຮົາແລ້ວ. ດຽວມື້ນີ້ເຮົາຈະມາໂອ້ລົມກັນຕໍ່ໃນ EP 10 ເນາະ ຂອງລາຍການຖາມຄຳຕອບຄຳ. ອ້າຍອາເລັກ, ມື້ນີ້ກໍຄືນຸ່ນຍັງມີຂໍ້ຂ້ອງໃຈ ແລະກະຂໍ້ສົງໄສຫຼາຍໆເລີຍ, ກໍຄືບັນຫາຫຼັກໆແມ່ນໃນຊ່ວງນີ້ແມ່ນບໍ່ ລາຄາຄຳຂຶ້ນສູງ, ຄືໂຕນຸ່ນເອງ ຕອນຊ່ວງໄລຍະທີ່ຜ່ານມາເນາະ ຄືນຸ່ນຈະຊື້ຄຳຕອນຊ່ວງທີ່ 48 ລ້ານແມ່ນບໍ່ອ້າຍເລັກ? ເຈົ້າ. ແລ້ວປັດຈຸບັນນີ້ລາຄາຄຳກະໂດດໄປຈົນຮອດ 52 ລ້ານແລ້ວ, ແລ້ວກໍຄືຕອນນີ້ມີຄວາມກັງວົນໜ້ອຍໜຶ່ງ. ເຈົ້າ. ແລ້ວກໍຄວາມອົດທົນກໍຢາກເລີ່ມໜ້ອຍແລ້ວ ເພາະວ່າເຮົາຄິດຢູ່ວ່າເຮົາຫັ້ນຈະຂາຍດີບໍ່ ຫຼືວ່າເກັບໄວ້ກ່ອນ. ຄັນສຳລັບອ້າຍອາເລັກແລ້ວ ອ້າຍອາເລັກຄິດວ່າແນວໃດ ແນະນຳແດ່? ເປັນຄຳຖາມຍອດຮິດເນາະ. ແມ່ນ. ເວລາທີ່ອ້າຍເອງໄດ້ໂພສລົງເຟສບຸກ ຫຼືວ່າທັງໄປໃສມາໃສ ກໍຈະມີຄົນມັກຖາມວ່າ ຊ່ວງນີ້ຈະຊື້ຄຳດີບໍ່ ຈະຂາຍຄຳດີບໍ່ ຢ້ານຕິດດອຍ. ອ້າຍກໍມີຄຳແນະນຳແນວນີ້ເນາະ, ເຮົາຕ້ອງມາເບິ່ງວ່າແທ້ຈິງແລ້ວນີ້ ເຮົາລົງທຶນຄຳນີ້ ເຮົາລົງທຶນດ້ວຍຈຸດປະສົງໃດ? ບາດນີ້ໂດຍພື້ນຖານແລ້ວ ເຮົາກໍຈະມີຈຸດປະສົງແບບສອງສາມແບບທີ່ຈະແຕກຕ່າງກັນໂດຍພາບລວມ ຄືຈຸດປະສົງໄລຍະສັ້ນ, ໄລຍະກາງ, ໄລຍະຍາວ. ໄລຍະສັ້ນກໍຄືເຮົາວາງແຜນເລີຍວ່າເຮົາຊື້ເຂົ້າ 48 ລ້ານ, ໂດຍ ເຮົາຊິຂາຍຢູ່ 52 ລ້ານ, ຂຶ້ນກະຊ່າງ ເຮົາບໍ່ຕ້ອງເສຍດາຍ, ຂຶ້ນກາຍກວ່ານີ້ກະຊ່າງ ເຮົາບໍ່ຕ້ອງເສຍດາຍ, ເພາະສິ່ງທີ່ສຳຄັນທີ່ສຸດຄືເຮົາ achieve ເປົ້າໝາຍຂອງເຮົາແລ້ວ. ໂອ້ ເຮົາຊິຊື້ 48 1 ບາດ ເຮົາໄດ້ຂາຍໄດ້ 52 ແສດງວ່າເຮົາມີກຳໄລ 4 ລ້ານ ໂດຍ ຫຼືປະມານ 8% ໃນຊ່ວງໄລຍະສັ້ນໆ ໂດຍ ຫຼືປະມານເດືອນ 2 ເດືອນ 3 ເດືອນ. ສິ່ງທີ່ເກີດຂຶ້ນຄືເຮົາຄວນຈະດີໃຈກັບເປົ້າໝາຍທີ່ເຮົາເຮັດສຳເລັດ ແມ່ນບໍ່? ອັນນີ້ແມ່ນເປົ້າໝາຍໄລຍະສັ້ນໄດ໋. ສ່ວນເປົ້າໝາຍໄລຍະກາງທີ່ວ່າຖືຢູ່ປະມານປີໜຶ່ງ ໂອເຄ ສ່ວນຫຼາຍຖືປີໜຶ່ງ ເຮົາຕ້ອງບອກວ່າ ຂ້ອຍຂາຍຄຳແລ້ວ ຂ້ອຍຈະເອົາເງິນໄປຊື້ຫຍັງ? ແທນທີ່ຊິເກັບເງິນສົດໄວ້, ເງິນສົດມັນກໍຈະມີການເສື່ອມຄ່າເນາະ, ເງິນເຟີ້ຕ່າງໆ, ແຕ່ຊື້ຄຳໄວ້ມັນເພີ່ມມູນຄ່າ, ມັນຊິໃຊ້ເປັນເຄື່ອງມືທຸນແຮງສຳລັບເຮົາໃນການທ້ອນເງິນ, ມັນເຮັດໃຫ້ເຮົາໄປຫາເປົ້າໝາຍໄດ້ໄວຂຶ້ນ. ອັນນີ້ແມ່ນວິທີການຕັ້ງເປົ້າໝາຍແບບໄລຍະກາງເນາະ. ສ່ວນເປົ້າໝາຍໄລຍະຍາວ ແມ່ນການເກັບຄຳໄວ້ເປັນສ່ວນໜຶ່ງຂອງຊັບສິນເຮົາ, ແລ້ວເກັບໄວ້ດົນທີ່ສຸດເທົ່າທີ່ຈະດົນໄດ້ 10 ປີ 20 ປີ 30 ປີ, ຫາເງິນມາໄດ້ 100% ໂດຍ ແບ່ງ 30% ໃນການລົງທຶນ. ໃນ 30% ກໍມາແບ່ງເລີຍວ່າ 10% ລົງທຶນໄລຍະສັ້ນ, ໄລຍະກາງ, ໂດຍ ອີກ 10% ລົງທຶນໄລຍະຍາວ. ຄັນເຮົາຢາກຊື້ໆຂາຍໆ ເຮົາກໍເອົາພອດໄລຍະສັ້ນເຮົານີ້ຊື້ໆຂາຍໆ, ສ່ວນພອດໄລຍະຍາວເຮົາກໍເກັບໄວ້ດົນໆໄປເລີຍ. ເຮົາມາເບິ່ງໃນປີໜຶ່ງ ຫຼື 2 ປີ ຫຼື 3 ປີ ເຮົາມາເບິ່ງວ່າພອດໄລຍະສັ້ນ, ໄລຍະກາງ, ໄລຍະຍາວຂອງເຮົາ ອັນໃດແດ່ທີ່ມັນ perform ຫຼາຍທີ່ສຸດ ແລະ ອັນໃດແດ່ທີ່ເຮົາມັກຫຼາຍທີ່ສຸດ. ໂອ້ ຫຼັງຈາກນັ້ນເຮົາລົງທຶນໄປຈັກ 2-3 ປີ ເຮົາຈະຮູ້ວ່າເຮົາເປັນຄົນປະເພດໃດ. ແມ່ນໆໆ ເຮີ້ຍ ໂຕນີ້ເປັນໄອເດຍທີ່ດີເລີຍ ທີ່ນຸ່ນຄິດວ່າຈະເອົາມາປັບໃຊ້ໃນກັບນຸ່ນເອງ. ແລະ ອີກອັນໜຶ່ງທີ່ວ່ານຸ່ນໄດ້ຍິນອ້າຍອາເລັກເວົ້າເລີຍວ່າມີຟີເຈີໜຶ່ງທີ່ຊ່ວຍໃນການແກ້ໄຂບັນຫາຂອງນຸ່ນ ຄືນຸ່ນເອງເນາະ ທີ່ນຸ່ນວ່າທີ່ຈິງນຸ່ນຄວນຈະພູມໃຈເນາະ ທີ່ວ່າເຮົາເຮັດມາສຳເລັດແລ້ວໂກຂອງເຮົາ, ແຕ່ວ່າເຮົາກໍຍັງມີຄວາມແບບ ຄວາມຢ້ານ ການແບບການອົດທົນຂອງເຮົາທີ່ອາດຈະບາງເທື່ອອາດຈະຕ່ຳໜ້ອຍໜຶ່ງໃນບາງຄັ້ງ ເພາະວ່າເຮົາຕື່ນເຕັ້ນກັບລາຄາຄຳທີ່ຂຶ້ນຕະຫຼອດ. ສຳລັບຟີເຈີໂຕນັ້ນ ອ້າຍອາເລັກສາມາດແບບອະທິບາຍລາຍລະອຽດໃຫ້ຟັງໄດ້ບໍ່ວ່າເປັນຟີເຈີໂຕໃດ? ເຈົ້າ. ໂດຍ ລູກຄ້າ ຫຼືວ່າທ່ານທີ່ກຳລັງສຶກສາຢູ່ ພວກເຮົາກໍຈະມີການຕັ້ງຊື້ ຫຼືວ່າຕັ້ງຂາຍແບບອັດຕະໂນມັດເນາະ ເພື່ອອຳນວຍຄວາມສະດວກ ບໍ່ໃຫ້ລູກຄ້າຕ້ອງໄດ້ເຂົ້າມາແອັບເຮົາຢູ່ຕະຫຼອດເວລາ. ໂອ້ ສາມາດຕັ້ງຊື້ຄຳໃນລາຄາທີ່ຖືກ ແລ້ວໄປຂາຍໃນລາຄາທີ່ແພງໄດ້. ໂອ້ ແມ່ນ ສະນັ້ນ ຖ້າສົມມຸດວ່າເຂົ້າໄປເບິ່ງ ມັນຈະມີປຸ່ມເລີຍ ເອີ້ນວ່າການຕັ້ງຊື້ຂາຍແບບອັດຕະໂນມັດ. ສາມາດເຂົ້າໄປເບິ່ງໄດ້ເລີຍວ່າ ຖ້າສົມມຸດວ່ານຸ່ນມີຄຳມື້ນີ້ ຊື້ຄຳມື້ນີ້ ຢາກໄປຂາຍຕອນ 60 ລ້ານ ໂດຍ ຍາມໃດທີ່ລາຄາຄຳຂຶ້ນໄປຮອດ 60 ລ້ານກີບ ມັນຈະຂາຍໃຫ້ທັນທີ. ອໍ ອັດຕະໂນມັດເລີຍ. ອັດຕະໂນມັດເລີຍ. ປະຢັດເວລາ ແລ້ວກໍສະດວກອີກ. ປະຢັດເວລາຊີວິດ ໄປເຮັດຢ່າງອື່ນໄດ້ເລີຍ. ແມ່ນ. ຫຼືວ່າເວລາທີ່ເຮົາມີບັດເຈັດແລ້ວ ເຮົາມີງົບປະມານວ່າ ຂ້ອຍຢາກຊື້ຄຳລາຄາຖືກ ໂດຍ 50 ລ້ານ ໂອ້ ເຮົາຕັ້ງໄວ້ເລີຍ ບໍ່ແນ່ ບາງເທື່ອຄຳອາດຈະລົງໄປຮອດ 50 ແລ້ວລະບົບມັນກໍຈະສາມາດຊື້ຄຳໃຫ້ເຮົາໄດ້ເລີຍ ໂດຍທີ່ເຮົາກໍບໍ່ຕ້ອງເຂົ້າແອັບໄປໃຊ້ຊີວິດຢ່າງອື່ນ ກັບມາເຮົາອາດຈະໄດ້ຄຳລາຄາຖືກ ຫຼືອາດຈະຖືກກວ່ານັ້ນກໍໄດ້. ຟີເຈີນີ້ກໍຈະເໝາະກັບຄົນທີ່ບໍ່ມີເວລາ ແຕ່ກໍຍັງຕ້ອງການລົງທຶນ. ນຸ່ນຮູ້ສຶກວ່າຟີເຈີນີ້ເໝາະກັບນຸ່ນຫຼາຍເລີຍ ເພາະວ່ານຸ່ນເຮັດຫຼາຍອັນແຮງ ບາງເທື່ອເຮົາບໍ່ໄດ້ມີເວລາແບບມານັ່ງເບິ່ງແອັບຕະຫຼອດເນາະ ແລ້ວເຮົາກໍບໍ່ໄດ້ຮູ້ວ່າຊ່ວງໃດແບບແອັບມີການແຈ້ງເຕືອນຢູ່ ແຕ່ບາງເທື່ອບໍ່ມີເວລາທີ່ຈະແບບຈົກໂທລະສັບມາແລ້ວກໍມາເບິ່ງຊີ້ນະ. ມັນກໍຊ່ວຍໃຫ້ເຮົາບໍ່ຕ້ອງມີອາລົມໃນການຊື້ໆຂາຍໆຢູ່ຕະຫຼອດເວລາ. ໂອ້ ແລ້ວຈາກນີ້ໄປຕັ້ງລະ ຟີເຈີນີ້ ບໍ່ຖ້າລະ ໄປຕັ້ງ ເພາະວ່າມັນສະບາຍແຮງ. ຊ່ວງນີ້ຫັ້ນນະ ອ້າຍອາເລັກ ເປັນປະເດັນເລີຍ ກໍຄືເວລາເຮົາກົດຂາຍຄຳໃນລະບົບແມ່ນບໍ່? ເຈົ້າ. ແຈ້ງເຕືອນວ່າຂາຍສຳເລັດແລ້ວ ແຕ່ເປັນຫຍັງບາງຄັ້ງຫັ້ນນະ ເງິນທີ່ເຮົາຊິ approve ເຂົ້າມາໃນບັນຊີເຮົາຫັ້ນນະ ຕ້ອງໄດ້ລໍຖ້າດົນແດ່? ເຈົ້າ. ກະຈະມີຢູ່ຫຼາຍກໍລະນີເນາະ ທີ່ວ່າປັດຈຸບັນນີ້ທີ່ລູກຄ້າຖາມກັນເຂົ້າມາຫຼາຍ. ກໍລະນີທຳອິດແມ່ນເງິນລູກຄ້ານີ້ນະ ລູກຄ້າກົດຂາຍຫຼັງ 3 ໂມງເຄິ່ງ. ໂອ້. ຫຼັງ 3 ໂມງເຄິ່ງແມ່ນຫຍັງ? ທະນາຄານປິດ. ໂອ້. ທະນາຄານປິດ ແລະ ບາງເທື່ອທະນາຄານປິດແລ້ວ ເຮັດໃຫ້ລູກຄ້ານະ ອາດຈະຕ້ອງໄດ້ລໍຖ້າໜ້ອຍໜຶ່ງ ເງິນຈະອາດຈະບໍ່ໄດ້ເຂົ້າໂອໂຕ້. ອັນເລື່ອງຂອງການແກ້ໄຂອີ່ຫຍັງຕ່າງໆເນາະ. ອັນທີສອງມາແມ່ນລູກຄ້າບາງທ່ານ ໂດຍ ກົດຂາຍຈຳນວນເງິນຫຼາຍ. ອໍ amount ຂອງ ສະແດງວ່າເຮົາຕ້ອງມີການກວດສອບຄືນ ໂດຍ ກ່ອນ. ໂອ້. ບາງກໍລະນີ ໂດຍສະເພາະແມ່ນຜູ້ທີ່ກົດຂາຍຄັ້ງທຳອິດ ໂດຍ ບັນຊີອາດຈະບໍ່ຖືກ. ໂອ້. ກໍບໍ່ມີການ KYC ຫຼືບັນຊີນັ້ນຖືກລະງັບດ້ວຍເຫດຜົນໃດກໍຕາມ. ສະນັ້ນ ສ່ວນຫຼາຍແລ້ວ ເຮົາຈະມາແກ້ໄຂພາກເຊົ້າ. ບັນຊີທີ່ລູກຄ້າເລືອກຮັບປາຍທາງນະ ຫຼືວ່າບັນຊີຕົ້ນທາງນີ້ນະ ເຮົາອາດຈະບໍ່ສາມາດໂອນເງິນໃຫ້ລູກຄ້າໄດ້ທັນທີ ເພາະພວກເຮົາກໍມີການໂອນປ່ຽນລະບົບການເງິນ ຫຼືເຮົາໂອນເງິນຂ້າມທະນາຄານ. ໂອ້. ເນາະ. ຄັນເຮົາໂອນເງິນຂ້າມທະນາຄານແລ້ວນະ ມັນຕ້ອງໄດ້ໃຊ້ລໍເວລາທາງຜູ້ຮັບ ລໍເວລາທາງການໂອນເງິນ ຫຼືແລັບເນັດ ກໍຕ້ອງມີເວລາຂັ້ນຕອນ. ສ່ວນຫຼາຍແລ້ວຫຼັງຈາກ 2 ໂມງເຄິ່ງເປັນຕົ້ນໄປ ການໂອນເງິນຂ້າມທະນາຄານ ມັນຈະຂ້າມເປັນມື້ໃໝ່ ເປັນ 9 ໂມງເຄິ່ງຂອງມື້ໃໝ່. ໂອ້. ມັນເຖິງຈະໄດ້ຂ້າມໄປ ແລ້ວທ່ານຈະໄດ້ຮັບເງິນ. ກໍມີຫຼາຍຕໍ່ຫຼາຍກໍລະນີເນາະ ທີ່ຢູ່ບ້ານເຮົາມັນລະບົບທະນາຄານເອງ ໂດຍ ກໍຍັງມີຕົວກາງໃນການເຊື່ອມຕໍ່ຢູ່. ໂດຍ ແຕ່ສ່ວນຫຼາຍກໍຈະແມ່ນແບບຈຳນວນເງິນເວລາຂາຍທີ່ແບບຈຳນວນເງິນຫຼາຍ ຕົວນັ້ນເຮົາຕ້ອງໄດ້ກວດສອບເນາະ ລາຍລະອຽດທີ່ຊັດເຈນກ່ອນ. ແມ່ນ ຄືສົມມຸດ amount ທີ່ມັນແບບໜ້ອຍ ແບບ 500,000 1 ລ້ານຫຍັງຊີ້ ແມ່ນ ກໍໄດ້ໄວຢູ່. ແຕ່ກໍມີກໍລະນີຄືກັນ ແຕ່ກໍມີເນາະ ກໍລະນີຄືກັນ ຜູ້ທີ່ວ່າກົດຂາຍ ໂອ້ ແຕ່ວ່າກົດຂາຍແຕ່ກົດເລື້ອຍໆ ເລື້ອຍໆ ເຮົາຈະກຳນົດໄວ້ວ່າ ແບບຕໍ່ເນື່ອງບໍ? ເຮົາຈະກຳນົດໄວ້ວ່າຕໍ່ເດືອນ ອໍ ຕໍ່ເດືອນ ບັນຊີນີ້ຈະສາມາດກົດຂາຍໄດ້ຈັກເທື່ອ. ໂອ້. ເຮົາບໍ່ໄດ້ຫ້າມ ແຕ່ເຮົາຈະກວດສອບວ່າມັນມີການຊື້ ຫຼືວ່າມີການຂາຍເລື້ອຍໆ ເລື້ອຍໆ ຍັງແມ່ນບັນຊີທີ່ຮັບເງິນ ຍັງແມ່ນບັນຊີລູກຄ້າບໍ່ ຍັງແມ່ນເຈົ້າຂອງບັນຊີຮັບລູກຄ້າບໍ່. ໂອ້ ໂດຍ ກໍເພື່ອຄວາມໂປ່ງໃສ ແລ້ວກໍເພື່ອວ່າເປັນການຮັບປະກັນຕໍ່ລູກຄ້າ. ໂອ້ ເຮົາກໍເລີຍຊະລໍ. ໂອ້ ໂດຍ ຖ້າວ່ານຸ່ນສັງເກດໄດ້ອີກ ກໍຈະເຫັນວ່າ ຖ້າວ່າການຂາຍນີ້ບໍ່ສຳເລັດ ແມ່ນ ໃນຄັ້ງທຳອິດ ມັນຈະບໍ່ສາມາດກົດຂາຍຄັ້ງທີສອງໄດ້. ແມ່ນ ຕ້ອງໄດ້ລໍຖ້າເວລາກ່ອນ. ແມ່ນ ເຫດຜົນຕົວນີ້ກໍແບບດຽວກັນ ເພື່ອຄວາມປອດໄພຂອງຕົວລູກຄ້າເອງ. ໂອ້ ໂດຍ ຄັນວ່າມີການຂາຍຄຳຜິດປົກກະຕິເກີນ 30 ຄັ້ງຕໍ່ເດືອນ ແມ່ນບໍ່? ໂອ້ ຜິດປົກກະຕິແທ້. ແມ່ນບໍ່? ສະແດງວ່າລະບົບຂອງເຮົາຈະດີເທັກ ແລ້ວມັນຈະໃຫ້ວ່າລໍ. ໂອ້ ລໍ ແລ້ວເຮົາຈະໃຫ້ແອດມິນເຂົ້າໄປກວດສອບ. ບາງຄົນ ເອົ້າ ຂ້ອຍຂາຍໜ້ອຍ 100,000 200,000 ເປັນຫຍັງຄືລໍດົນແທ້? ເພາະທຸກຄັ້ງຕ້ອງມີຄົນກວດສອບວ່າ ບັນຊີເຈົ້າມີບັນຫາບໍ່? ໂອ້ ຕົວນີ້ກໍເຄີຍມີເຄສແມ່ນບໍ່? ບາງທີ ເຮົາກໍຄິດເຜື່ອໄວ້ໝົດແລ້ວ. ໂດຍ ແຕ່ວ່າພຽງແຕ່ວ່າລູກຄ້າບາງທ່ານນີ້ ເພິ່ນອາດຈະບໍ່ເຂົ້າໃຈ. ໂອ້ ໂດຍ ວ່າເຮົາກວດສອບຫຍັງແດ່ ການໂອນເງິນ ບໍ່ວ່າຈະເປັນການໂອນເງິນຂ້າມທະນາຄານ ການຂາຍຈຳນວນເງິນທີ່ໃຫຍ່ຂຶ້ນ. ແລ້ວກໍຄືໃນບາງຊ່ວງເວລາເນາະ ຈະມີການປ່ຽນແປງ ກໍຄືຈຳກັດວົງເງິນຫັ້ນນະ ອ້າຍອາເລັກ ມັນຈະເຫັນບາງຊ່ວງເນາະ ທີ່ວ່າມີການຊື້ຂາຍຄຳດຸໆຊ່ວງໜຶ່ງ. ເຈົ້າ ແລ້ວຢູ່ໃນແອັບ Easy Go ກໍຈະມີການແຈ້ງເຕືອນຕະຫຼອດວ່າ ມື້ນີ້ມີວົງເງິນປ່ຽນແປງ ຈຳກັດໃນການຊື້ ຈຳກັດໃນການຂາຍເທົ່ານີ້. ເຈົ້າ ການຈຳກັດໃນການຊື້ ຫຼື ການຂາຍຂອງເຮົາເນາະ ສ່ວນຫຼາຍແລ້ວເຮົາຈະແມ່ນຈຳກັດໃນການຊື້ຄຳເນາະ ບາງຊ່ວງເວລາ. ເປັນຫຍັງຄືຈຳກັດ? ເພາະລູກຄ້າເຮົານີ້ມີຈຳນວນຫຼາຍຂຶ້ນ ແລະ ຫຼາຍຂຶ້ນ. ພວກເຮົາມີການຮັບປະກັນວ່າ ເວລາທີ່ລູກຄ້າຊື້ຄຳ ຄືນຸ່ນມາຊື້ຄຳ ພວກເຮົາຕ້ອງຮັບປະກັນວ່າເຮົາຈະມີຄຳແບບ 1 ຕໍ່ 1 ໃຫ້ກັບລູກຄ້າຢູ່ສະໝ່ຳສະເໝີ. ສະນັ້ນການຈຳກັດຈຳນວນຄຳທີ່ໃຫ້ຊື້ລູກຄ້າ ບາງຄັ້ງເພື່ອໄປຕອບຕາມນະໂຍບາຍຂອງພວກເຮົາ, ເຮົາພະຍາຍາມແບ່ງໃຫ້ລູກຄ້າທຸກຄົນໄດ້ຊື້ເທົ່າໆກັນ. ສະນັ້ນຖ້າສົມມຸດວ່າເພື່ອບໍ່ໃຫ້ວ່າຜູ້ທີ່ມີເງິນຫຼາຍ ສວຍໂອກາດທີ່ວ່າທຸ່ມຊື້ໝົດເລີຍ ແລະ ເຮັດໃຫ້ຄົນອື່ນໆບໍ່ສາມາດຊື້ຄຳໄດ້ ເຮົາເລີຍຈຳກັດຈຳນວນຄຳໄວ້. ໂດຍ ເຊັ່ນດຽວກັນເນາະ ບາງຄັ້ງນີ້ເວລາກົດຂາຍຈຳນວນຫຼາຍໆ ມັນກໍເພື່ອການກວດສອບ ສະນັ້ນກໍຍັງສາມາດເຮັດໄດ້ຢູ່ ແຕ່ເຮົາຈຳກັດກໍເພື່ອວ່າກວດສອບຄືນ ແລ້ວກໍເພື່ອການໂອນເງິນອີ່ຫຍັງຕ່າງໆ ເພື່ອໃຫ້ມັນ ທຸກຄົນສາມາດໄດ້ການບໍລິການທີ່ເທົ່າທຽມກັນ. ໂອ້ ໂຕນີ້ຖືວ່າດີເລີຍ ແລ້ວກໍເຄລຍປະເດັນ ເພາະວ່າຜ່ານມາກໍເຫັນຫຼາຍຄົນເວົ້າໃນປະເດັນນີ້ຢູ່ວ່າ ໂອ້ຍ ຂ້ອຍມີຄຳຫຼາຍນະ ຢູ່ໃນພອດຂອງແອັບພລິເຄຊັນ Easy Go ແຕ່ວ່າຢາກຂາຍລະ ເວລາຄຳຂຶ້ນຢາກຂາຍໝົດກໍຂາຍບໍ່ໄດ້ ປະມານນີ້. ກໍຄືອ້າຍອາເລັກເວົ້າເລີຍເນາະວ່າທຸກຢ່າງມັນກໍຕ້ອງມີການໝູນວຽນແມ່ນບໍ່ ໃຫ້ຄົບທົ່ວເຖິງ. ຄັນສົມມຸດວ່າເຮົາບໍ່ໄດ້ມີການກວດສອບກ່ອນ ເພື່ອບໍ່ໃຫ້ແບບວ່າມັນກໍຊິບໍ່ຊັດເຈນເນາະ ແລ້ວແຕ່ລະຄົນກໍອາດຈະບໍ່ໄດ້ຕາມຈຳນວນທີ່ຕົວເອງຕ້ອງການຊີ້ນະ. ດັ່ງນັ້ນມັນກໍຕ້ອງມີໂປຣເຊສຂອງການເຮັດວຽກ. ເຈົ້າ. ແລ້ວຄືສຳລັບໃຜທີ່ວ່າຕ້ອງການທີ່ສົນໃຈໃນການລົງທຶນຄຳໃນປັດຈຸບັນນີ້ເນາະ ແຕ່ວ່າຍັງບໍ່ຮູ້ ແລ້ວກໍບໍ່ກ້າທີ່ຈະຕັດສິນໃຈ ອ້າຍອາເລັກມີຄຳແນະນຳແນວໃດໃຫ້ສຳລັບຄົນທີ່ເປັນມືໃໝ່ສຳລັບການລົງທຶນ? ເຈົ້າ. ສຳລັບຂ້າພະເຈົ້າເອງເນາະ ເວລາທີ່ວ່າທ່ານໄດ້ເບິ່ງ EP ນີ້ ກໍຖືວ່າທ່ານໄດ້ລົງທຶນແລ້ວເດ້ນີ້. ອ້າວ ລົງທຶນໃນເວລາ ລົງທຶນໃນຄວາມຮູ້ ກໍເປັນໜຶ່ງໃນການລົງທຶນທີ່ດີທີ່ສຸດແລ້ວເດ້. ລົງທຶນແບບຊີ້ບໍ່ຈຳເປັນຕ້ອງເສຍເງິນກ່ອນ. ແຕ່ວ່າສິ່ງທີ່ສຳຄັນທີ່ສຸດເນາະ ຂ້າພະເຈົ້າເອງກໍຄິດວ່າ ການລົງທຶນທີ່ດີທີ່ສຸດຂອງເຮົານີ້ ເຮົາຕ້ອງເບິ່ງວ່າຊັບສິນທີ່ເຮົາລົງທຶນນີ້ ມັນມີຄວາມ secure ຫຼືມັນມີຄວາມປອດໄພຫຼາຍປານໃດ. ທ່ານຕ້ອງອຸ່ນໃຈວ່າ ຊັບສິນຄືຄຳທີ່ທ່ານຖືໄວ້ນີ້ ໃນໄລຍະຍາວຈະມີມູນຄ່າເພີ່ມຂຶ້ນຫຼືບໍ່. ທ່ານຈະຕ້ອງບໍ່ເອົາເງິນທີ່ມັນເປັນເງິນ ເອີ້ນວ່າບໍ່ແມ່ນເງິນເຢັນເນາະ ຫຼືວ່າເງິນທີ່ຕ້ອງຮີບດ່ວນໃນການໃຊ້ ເງິນທີ່ອາດຈະໄປເພື່ອໃນການສຸກເສີນມາໃຊ້. ເພາະຄຳນີ້ ຂ້າພະເຈົ້າຍັງເຊື່ອວ່າ ເຖິງວ່າມັນຈະໃນໄລຍະຍາວມັນຈະຂຶ້ນ ແຕ່ວ່າບາງຄັ້ງມັນກໍອາດຈະມີການພັກໂຕ ການຫຼຸດລົງ ແລະ ບັງເອີນໂຊກບໍ່ດີຂອງເຮົາ ເຮົາຈຳເປັນຕ້ອງໄດ້ໃຊ້ເງິນຊ່ວງນັ້ນ ເຮົາອາດຈະຂາຍຄຳ ແລ້ວເຮັດໃຫ້ເຮົາຂາດທຶນ ແລ້ວເຮັດໃຫ້ເຮົານີ້ອາດຈະບໍ່ກ້າລົງທຶນກັບຄຳ ຫຼື ຊັບສິນໃດກໍຕາມ ເພາະອັນນີ້ບໍ່ເປັນການວາງແຜນທີ່ດີ. ໂດຍ ແມ່ນ. ກະສຳລັບໝູ່ເພື່ອນຜູ້ໃດເນາະ ນຸ່ນຄິດວ່າສຳລັບ EP ນີ້ເນາະ ອ້າຍອາເລັກ ສຳລັບໃຜທີ່ວ່າຍັງບໍ່ທັນກ້າທີ່ວ່າຈະຕັດສິນໃຈໃນການລົງທຶນ ນຸ່ນເຊື່ອເລີຍວ່າຫຼາຍຄົນທີ່ວ່າເບິ່ງໃນ EP 10 ຂອງເຮົານີ້ ຈະສາມາດຕັດສິນໃຈໄດ້ເລີຍ ກໍຄືໂຕນຸ່ນເອງ ນຸ່ນກໍຍັງໄດ້ຄວາມຮູ້ແລ້ວວ່າ ເອີຍ ເຮົາມີຄວາມຢ້ານທີ່ຈະແບບທັງຕົກລົດແດ່ ແລ້ວກໍຕິດດອຍ ແບບ ໂອ້ຍ ມັນຮູ້ສຶກໜາວເນາະ ເຮົາກໍເລີຍຢ້ານ. ແຕ່ວ່າມາຟັງໃນ EP ນີ້ຄົບຈົບທຸກອັນເລີຍ ເພາະວ່າເຮົາກໍຍັງມີຟີເຈີ ແລ້ວກໍຟັງຊັນຫຼາຍໆຢ່າງທີ່ວ່າຊ່ວຍສຳລັບທ່ານໃນການລົງທຶນຄຳທີ່ແບບງ່າຍ ແລ້ວກໍປະຢັດເວລາອີກ. ດຽວເຮົາຈະມາຕິດຕາມເນາະ ແລ້ວກໍເບິ່ງວ່າໃນ EP ຕໍ່ໄປນັ້ນ ເຮົາຈະໂອ້ລົມກ່ຽວກັບປະເດັນໃດອີກ. ຂອບໃຈ.